ໂອເຄ ກາບສະບາຍດີເນາະ ມາພົບກັບເຮົາອີກແລ້ວເນາະ. ເຮົາຈະສອນເອົາເຫຼັກດູດເນາະ ເອົາເຫຼັກດູດໃສ່ນີ້ເນາະ ໃສ່ປືນລົມນີ້ ສອນວິທີເຮັດເລົາເລີຍນະ. ນີ້ເນາະ ອັນນີ້ເຮົາຈະຫາເລົາ ຫາເຫຼັກທີ່ມີປ່ອງແລ້ວພໍດີກັບຮູນີ້ເນາະ ພໍດີກັບຮູເລົານີ້ ເຕາະເຂົ້າໄປເນາະ ເຕາະເຂົ້າໄປແລ້ວເອົາກາວໂຕນເນາະ ເຈົ້າບໍ່ ກາວໂຕນມາຕິດນີ້ ນີ້ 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 ນີ້ເຫຼັກດູດນີ້ ນີ້ເຫຼັກດູດເຮົານີ້. ເຮົາຊິປາດໃຫ້ເບິ່ງເນາະ ເຮົາຊິຫາແນວຕັດເອົາເຫຼັກດູດອອກໃຫ້ເບິ່ງເນາະ ສອນວິທີເຮັດເລີຍເນາະ. ນີ້ເນາະ ຫາເຫຼັກທີ່ມັນເປັນປ່ອງທີ່ລົມກັບນີ້ລະນີ້ ລົມກັບເລົາ ເຕາະເຂົ້າໄປເລີຍເນາະ ເຕາະເຂົ້າໄປແລ້ວກໍເອົາໂຕນອັດຢູ່ກົ້ນ ແລ້ວກໍເອົາທໍ່ເນາະ ສົບເຂົ້ານີ້ ແລ້ວກໍຍິງໄດ້ເນາະ. ເຮົາຊິໃຫ້ເບິ່ງລູກເຫຼັກຢູ່ໃນເນາະ. ນີ້ເນາະ ເຮົາປາດໃຫ້ເບິ່ງເນາະ ນີ້ເນາະ ນີ້ເຫັນບໍ່ນີ້ ເຫຼັກດູດນີ້ ເຫຼັກດູດເນາະ ຊິໃຫ້ມັນຕິດລະ ເຫຼັກດູດແຮງສູງອະ ເອົາໃນກະແຈລົດ ເຫັນບໍ່ ໃນກະແຈລົດ ໃນກົ້ນກະແຈລົດນະ ເຫັນບໍ່ ນີ້ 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 ໃນກົ້ນກະແຈລົດມີດອກ ທຸກຄັນມີກະແຈ ມັນຕ້ອງມີເຫຼັກດູດໃນກົ້ນມັນນະ. ແລ້ວກໍເຮົາເອົາສະຫວ່ານເນາະ ບຸນລົງໄປ ຢ່າໃຫ້ທະລຸເດ້ທຸກຄົນເອີຍ ຢ່າໃຫ້ທະລຸ ບຸນໄປລົງປະມານນີ້ ແລ້ວກໍເອົາເຫຼັກດູດປ້ອນລົງໄປ ແລ້ວກໍປ້ອນລົງໄປ ແລ້ວເອົາລູກປືນລອງລົງໄປ ລູກປືນລອງລົງໄປ ແລ້ວກໍເບິ່ງມັນ ລູກປືນບໍ່ຕົກ ສະເຫຼົາ ເປີດມັນໄປແລ້ວແຍງປິ່ນປະລູກປືນລົງ ມັນບໍ່ຕົກແມ່ນໄດ້ເນາະ. ເອົາກາວໂຕນເນາະ ທາອ້ອມນີ້ເນາະ ແລ້ວເຮົາປາດເນາະ ເອົາກາວໂຕນ. ດຽວເຮົາຊິເອົາລູກປືນມາໃສ່ລອງໃຫ້ເບິ່ງເນາະ. ນີ້ເນາະ ເຮົາຊິເອົາລູກປືນໃສ່ລອງໃຫ້ເບິ່ງເນາະ ນີ້ເນາະ ນີ້ລູກປືນນີ້ ກ້ອງບໍ່ໂຟກັສເນາະ ນີ້ເນາະ ບໍ່ຕົກເນາະ. ດຽວເຮົາຊິໃຫ້ເບິ່ງເນາະ ນີ້ຈະບໍ່ຕົກເນາະ ລູກປືນເນາະ ເຫຼັກດູດຊິດູດເນາະ ນີ້ ຊິດູດ ກາງຄືນເນາະທຸກຄົນ ມັນຈະມືດ. ນີ້ເນາະ ລູກປືນບໍ່ຕົກເນາະ ດຽວເບິ່ງເຮົາສະເຫຼົາເດີ ເດີ ນີ້ເນາະ ຈະຕົກລົງມາເນາະ ເຮົາສະເຫຼົາເນາະ. ນີ້ເນາະ ນີ້ລູກປືນນີ້ເນາະ ມັນພໍດີເນາະ ກັບກ້ອງຍະນີ້ເນາະ ນີ້ລູກປືນ ກ້ອງໄປ ນີ້ເນາະ ຈະບໍ່ໄຫຼເນາະ ຈະບໍ່ໄຫຼເນາະ ເບິ່ງເດີ ນີ້ເນາະ ມັນຈະຕົກລົງມາເນາະ ສົບເຂົ້ານີ້ ເຂົ້າແລ້ວເນາະ ບໍ່ໄຫຼເນາະ. ເຮົາຝັງລູກເຫຼັກເນາະ ເບິ່ງເຮົາສະເຫຼົາເດີ ນີ້ເນາະ ນີ້ ບໍ່ເຂົ້າໃຈຫຍັງຖາມມາເນາະ ບໍ່ເຂົ້າໃຈຕົວໃດຖາມມາ ດຽວເຮົາຕອບໃຫ້ເນາະ. ຕອນເຮົາຊິເອົາສະຫວ່ານບຸນ ເຮົາຕ້ອງເອົາຫີນເຈຖູໆໆ ໃຫ້ມັນເປັນຮ່ອງລົງໜ້ອຍໜຶ່ງເນາະ ຫີນເຈປາດເລົາໃຫ້ເປັນຮ່ອງໜ້ອຍໜຶ່ງ ແລ້ວເອົາລູກສະຫວ່ານເນາະ ເອົາລູກສະຫວ່ານໃຫ້ພໍດີກັບເຫຼັກກ້າໃນລູກກົ້ນກະແຈ ແລ້ວກໍເອົາຄ້ອນຕີຄ່ອຍໆເຄາະລົງ ແລ້ວກໍເອົາໂຕນອັດ ທາງນີ້ກໍເອົາກາວໂຕນອັດ ກາວໂຕນອັດ ແລ້ວມັນບໍ່ອອກເນາະ. ເຈີກັນຄລິບໜ້າ.